ກາບສະບາຍດີເນາະທຸກຄົນ, ມື້ນີ້ເຮົາຊິມາເຮັດຄລິບ ເປັນຄລິບທີສອງຂອງຊ່ອງຂອງພວກເຮົາ, ເຊິ່ງວ່າເຮົາຊິມາເວົ້າຄືນເລື່ອງການເດີນທາງເຂົ້າມາຮຽນຢູ່ ສສ ຫວຽດນາມ ພາຍຫຼັງທີ່ວ່າມີໂລກລະບາດຄືພະຍາດໂຄວິດ-19 ຢ່າງນີ້. ແນວນັ້ນເຮົາຊິຖ່າຍແຕ່ການເລີ່ມຕົ້ນ, ແຕ່ວ່າບໍ່ໄດ້ເກັບກຳລາຍລະອຽດຫຍັງຫຼາຍ, ແຕ່ວ່າເຮົາຢາກເຮັດເພື່ອວ່າເກັບກຳລາຍລະອຽດຂອງການເດີນທາງຂອງເຮົາເອງ, ພາຍຫຼັງທີ່ວ່າ ຄືເຮົາແຫຼະ ເຊື່ອວ່າຫຼາຍໆຄົນຢາກເກັບກຳຂໍ້ມູນຂອງຕົວເອງໄວ້ ເພື່ອເປັນຄວາມຊົງຈຳໃຫ້ແກ່ຕົວເອງ, ເຊິ່ງເຮົາກະຢາກລອງເຮັດຄືແນວນັ້ນ, ແຕ່ເຮົາຊິບັນທຶກໄວ້ໃນໂລກໂຊຊຽວມີເດຍ ຄືລົງໃນຊ່ອງຂອງເຮົາເອງ. ໃຜຢາກຮູ້ ຫຼືວ່າຕິດ ຢາກຮູ້ ຫຼືວ່າຢາກຕິດຕາມ ກະສາມາດຕິດຕາມໄດ້ທາງຊ່ອງເຮົາ. ເຊິ່ງເຂົ້າມາໜ້າທຳອິດ ເຮົາຊິຖ່າຍຮູບຕອນນັ່ງຕອນລົດເມຂຶ້ນຈາກອັດຕະປືເນາະ, ມັນຮູ້ສຶກຄືແບບເສົ້າໆນະ, ແບບຕອນນັ້ນເຮົາແບບຢູ່ບ້ານຢູ່ເມືອງ ບໍ່ໄດ້ອອກຈາກເຮືອນ. ອັນນີ້ກະຄືທາງເມືອບ້ານ ທາງເມືອສະໜາມໄຊ. ຂະໜາດທາງເມືອເມືອງຍັງສ່ຳນີ້ນະ, ຄິດວ່າເຫັນແລ້ວມັນຢາກເສົ້າ. ຕອນນີ້ຄືເດີນທາງມາຜູ້ດຽວຈາກອັດຕະປືຮອດໄປສະໜາມບິນເນາະ, ແຕ່ວ່າມີອ້າຍຖ້າຢູ່ນຳສອງຄົນ. ເວົ້າລວມແລ້ວນີ້ກະເປັນຄັ້ງທີສອງທີ່ວ່າຂຶ້ນສະໜາມບິນ. ເດັກບ້ານນອກນະ ໄປຜູ້ດຽວຮູ້ສຶກກົວໆຢູ່. ອອກມາຈາກສະໜາມ ຕອນຖ້າ ແຕ່ວ່າຍ່າງມາຜູ້ດຽວ ແຕ່ວ່າຖ້າຊິຖາມວ່າຢ້ານບໍ່ ເປັນຈັ່ງຊັ້ນຈັ່ງຊີ້ ກໍຄືຢ້ານ ເພາະວ່ານີ້ມັນຊິວ່າຈັ່ງໃດ ດຽວເຮົາບໍ່ທັນເຄີຍມາໄປເຊິ່ງລົງເຊິ່ງເລັກຜູ້ດຽວ. ຖ່າຍໂອກາດຖ່າຍປານໃດ ເພາະວ່າເຮົາເປັນມືໃໝ່ ເຮົາຢາກຝຶກ ກະຢາກພັດທະນາຕົວເອງ. ເຮົາຍັງຮູ້ສຶກອາຍໆ. ນີ້ຂຶ້ນ ຊິຂຶ້ນຍົນ. ເຄື່ອງບິນລຳນ້ອຍ ມັນແຄບ ມັນຈະແຄບ. ສະກາຍວີ ຂຶ້ນໄປອຸດົມໄຊ ໄດ້ຢູ່ 5 ປີແລ້ວເດ້. ໂດຍ ໄປຕອນນີ້ນະ ນັ່ງຄົນດຽວກະ ຫຼັງຈາກໄປກ່ອນໝູ່ ກະຖ້າໝູ່ເປັນຊົ່ວໂມງຢູ່ພຸ້ນ ແຕ່ 9 ໂມງຮອດ 12 ໂມງ ນັ່ງຜູ້ດຽວສະຫຼໍສະແຫຼ ມາກະຢາກຫົວ ແຕ່ບໍ່ເປັນຫຍັງ ເຮົາຊິນແຫຼະ ເປັນເລື່ອງທຳມະດາແຫຼະ ສາຍດຽວເນາະ. ເດັກບ້ານນອກເຂົ້າໃນເມືອງ. ຢ່າງທີ່ເຮົາຮູ້ກັນໃນເດີນທາງເມືອບ້ານ ເຮົາກໍຢູ່ທາງພູແດງ ດິນແດງ ນີ້ດິນ. knows my heart beating, 'cause you are the reason I'm losing my sleep. Please come back now. And there goes my mind racing, and you are the reason that I'm still breathing. I'm hopeless now. I'd climb every mountain and swim every ocean just to be with you and fix what I've broken. Oh, 'cause I need you to see that you are the reason. There goes my hand shaking, and you are the reason my heart keeps bleeding. And I need you now. And if I could turn back the clock, I'd make sure the light defeated the dark. I'd spend every hour of every day keeping you safe. And I'd climb every mountain and swim every ocean just to be with you and fix what I've broken. Oh, 'cause I need you to see that you are the reason. I don't wanna fight no more. I don't wanna hurt no more. I don't wanna cry no more. Come back, I need you. ເຊິ່ງວ່າມັນມາຕອນທ້າຍແລ້ວເນາະ ຄລິບ ແຕ່ວ່າເຮົາໜ້າເສຍດາຍ ເຮົາບໍ່ໄດ້ຖ່າຍລາຍລະອຽດ ຫຼືວ່າເກັບກຳທຸກຂໍ້ມູນ ເພາະວ່າເຮົາ ເວົ້າຄວາມຈິງໄປ ເຮົາບໍ່ກ້າຫັ້ນແຫຼະ. ໜຶ່ງມາຄືເຮົາເປັນ ບໍ່ກ້າຖ່າຍ ສອງມາອາຍ ແລ້ວກະຈັກຊິເລີ່ມຕົ້ນເຮັດແນວໃດຫັ້ນນະ. ແຕ່ວ່າຫວັງວ່າຕໍ່ໄປນີ້ ໃຜທີ່ຢາກຮູ້ກ່ຽວກັບວັດທະນະທຳ ຄືເຮົາເວົ້າໃນເບື້ອງຕົ້ນ ຄືຄລິບເບື້ອງຕົ້ນ ເຮົາຊິເວົ້າກ່ຽວກັບວັດທະນະທຳ ການແລກປ່ຽນ ໝາຍຄວາມວ່າແບບເຮົາສາມາດສົມທຽບໄດ້ລະຫວ່າງວັດທະນະທຳຂອງຄົນຫວຽດ ແລ້ວກະຄວາມແຕກຕ່າງ ຄົນຫວຽດກັບຄົນລາວເນາະ ແລ້ວກະເສດຖະກິດເຂົາ ແລ້ວກະໜຶ່ງໃນຫັ້ນເຮົາກະຊິມີການສອນພາສາ ຄືໄດ້ເວົ້າໃນເບື້ອງຕົ້ນຫັ້ນແຫຼະ. ແຕ່ຕໍ່ໄປນີ້ເຮົາສັນຍາວ່າຊິໄດ້ເຮັດຄລິບ ແລ້ວກະຊິເຮັດມັນໄປເລື້ອຍໆ. ຝາກຕິດຕາມໃຫ້ ຝາກເຖິງອ້າຍນ້ອງ ຫຼືວ່າໝູ່ເພື່ອນ ຝາກກົດຕິດຕາມ ກົດໄລ ກົດແຊໃນຊ່ອງເຮົາ ເພື່ອເປັນກຳລັງໃຈໃຫ້ໃນການເຮັດຄລິບ. ໃນສຸດທ້າຍນີ້ຂໍຂອບໃຈເນາະ. ພົບກັນໃໝ່ໃນຄລິບໜ້າ. ຫວັງວ່າເຮົາຊິໄດ້ພົບກັນອີກ.